ວິທີສິດສອນແບບສືບສວນສອບສວນ ແມ່ນອີກວິທີສອນໜຶ່ງທີ່ມີການຈັດລະບົບການຮຽນການສອນ ໂດຍຄູຜູ້ສອນຈະເຮັດໜ້າທີ່ສ້າງສະຖານະການທີ່ໜ້າສົນໃຈ ແລະ ທ້າທາຍ ເພື່ອໃຫ້ເກີດແຮງກະຕຸ້ນຕໍ່ຜູ້ຮຽນ, ເຮັດໃຫ້ນັກຮຽນເຫັນຄວາມສຳຄັນຂອງບັນຫາ ຫຼື ບົດຮຽນທີ່ຈະຮຽນ, ເກີດການຮຽນຮູ້ໂດຍການສືບຄົ້ນ ຄົ້ນຫາຂໍ້ມູນ ເພື່ອໃຫ້ພົບຄຳຕອບຈາກການສັງເກດ, ອະທິບາຍ ແລະ ສະຫຼຸບເປັນກົດເກນ, ຫຼັກເກນ, ຈົນເຖິງການນຳໃຊ້ເປັນແນວທາງໃນການແກ້ໄຂບັນຫາດ້ວຍຕົນເອງ, ສາມາດປະຍຸກໃຊ້ກັບຊີວິດປະຈຳວັນໄດ້ຢ່າງຫຼາກຫຼາຍອີກດ້ວຍ. ຈຸດປະສົງຂອງການຮຽນການສອນແບບສືບສວນສອບສວນ. ບົດບາດຂອງຄູ ແລະ ນັກຮຽນ. ຫຼັງຈາກຄູເຂົ້າຫ້ອງຮຽນ ກວດກາຈຳນວນຄົນເປັນອັນທີ່ລຽບຮ້ອຍແລ້ວ, ຄູຈະນຳພານັກຮຽນເຂົ້າສູ່ບົດຮຽນ, ໂດຍທີ່ວ່າຄູອາດຈະແບ່ງນັກຮຽນອອກເປັນກຸ່ມ ຫຼື ບໍ່ແບ່ງກໍໄດ້, ອີງຕາມຄວາມເໝາະສົມຂອງບົດຮຽນ. ຈາກນັ້ນຄູຈະສະເໜີຫົວຂໍ້ ຫຼື ບົດຮຽນທີ່ຈະຮຽນໃນມື້ນັ້ນ. ຂັ້ນຕອນທີ 1 ການສັງເກດ ແມ່ນຂັ້ນທີ່ເກີດຈາກຄູເປັນຜູ້ດຳເນີນສະຖານະການຂອງບັນຫາບົດຮຽນທີ່ມີຜົນເຮັດໃຫ້ເກີດຄວາມສົນໃຈ ແລະ ບັນຫາທີ່ພົບເປັນການກະຕຸ້ນຄວາມຮູ້ສຶກ. ອັນດັບເລີ່ມຕົ້ນຄືການສັງເກດ, ເກັບກຳຂໍ້ມູນທີ່ພົບເພື່ອເປັນການສົ່ງເສີມ ແລະ ເກີດແຮງຈູງໃຈໃຫ້ຜູ້ຮຽນໄດ້ຝຶກການຄົ້ນຄິດ, ປັບແປງແນວຄິດເພື່ອໃຫ້ເກີດຄວາມສອດຄ່ອງກັບສະພາບບັນຫາ ພ້ອມກັບແນວທາງການນຳໄປສູ່ຂໍ້ເທັດຈິງ. ຂັ້ນຕອນທີ 2 ຂັ້ນຕອນການອະທິບາຍ ເປັນຂັ້ນທີ່ຄູຮວບຮວມຄວາມຮູ້ຈາກການສັງເກດ ເປັນຜົນຕໍ່ການອະທິບາຍສາເຫດທີ່ມາຂອງບັນຫາທີ່ພົບ, ເປັນສ່ວນທີ່ເຮັດນັກຮຽນສາມາດຝຶກການຕັ້ງຂໍ້ສົມມຸດຖານເພື່ອຄາດເດົາ, ຄາດຄະເນ, ເປັນການຄົ້ນຄິດທີ່ມີການວິເຄາະຈາກລະບົບຂອງຜົນໄປຫາເຫດຜົນທີ່ລິເລີ່ມທີ່ກໍ່ໃຫ້ເກີດບັນຫານັ້ນໆ. ຂັ້ນຕອນທີ 3 ຂັ້ນຕອນການຕັ້ງຂໍ້ສົມມຸດຖານ. ຂັ້ນນີ້ເປັນຂັ້ນທີ່ຄູສາມາດເຮັດໃຫ້ນັກຮຽນຮູ້ແນວທາງທີ່ຈະພິສູດ ແລະ ສາມາດຄາດຄະເນຜົນທີ່ຈະໄດ້. ຂັ້ນຕອນທີ 4 ຂັ້ນຕອນການປະເມີນ ແລະ ນຳໄປໃຊ້. ເປັນຂັ້ນທີ່ປະເມີນນັກຮຽນວ່າໄດ້ຮູ້ຫຍັງແດ່, ມີຄວາມເຂົ້າໃຈ ແລະ ໄດ້ຫຍັງຈາກເລື່ອງທີ່ຮຽນ, ພ້ອມກັບສົ່ງເສີມໃຫ້ນັກຮຽນນຳເອົາຫຼັກການ, ຫຼັກເກນ ແລະ ແນວທາງທີ່ຈະແກ້ໄຂບັນຫານຳໄປໃຊ້ໃຫ້ເກີດປະໂຫຍດ, ປັບປຸງສະພາບສະຖານະການ, ສິ່ງແວດລ້ອມ, ລວມທັງພາຍໃນຈິດໃຈ, ເກີດການຮຽນແບບສ້າງສັນ, ແກ້ໄຂບັນຫາໄດ້ຕະຫຼອດເວລາ.